ມື້ນີ້ເຮົາກໍໄປມາເບິ່ງມັນທີ່ເຮົາອ້ອຍໄວ້ເນາະ ຄລິບທີ່ເຮົາອ້ອຍໄວ້ 2 ທິດທີ່ແລ້ວເນາະ. ມື້ນີ້ເຮົາກໍມາເບິ່ງວ່າຊິມີກະຮອກຫຼືໜູຫວາຍກິນບໍ່ ເພາະວ່າເຮົາໃຊ້ເວລາດົນເນາະ ເຮົາຄາວຽກກໍເລີຍບໍ່ໄດ້ມາເຈາະເບິ່ງ. ມື້ນີ້ກໍເລີຍມາເບິ່ງວ່າຊິກິນຫຼືບໍ່ກິນ ດຽວໄປເບິ່ງນຳກັນພີ່ນ້ອງ. ເອົາ ເປັນຈັ່ງໃດຊິຖ່າຍໃໝ່ເນາະ ວ່າມັນຊິກິນຫຼືບໍ່ກິນເນາະ. ຊັນ ໂອ້ຍ ສູງຊັນ ເມື່ອຍ. ເອົາ ນີ້ເຈີໂຕຂອງດີເນາະ ໂຕແມງປ່ອງເນາະ. ໃຜທີ່ຮູ້ສຶກວ່າເຈັບແອວເຈັບຫຼັງ ປວດຕົນປວດໂຕເນາະ ໄປໃສ່ເຫຼົ້າເດີ ດີຢາສຳລັບຜູ້ຊາຍເດີ ນີ້ນະ ໂຕນີ້ນະເນາະ. ໄປໃສ່ເຫຼົ້າປະມານເດືອນໜຶ່ງບໍ ມົວມອງປະມານນີ້ມາກິນ ດີຕໍ່ເຈັບແອວເຈັບຫຼັງ ປວດໂຕປວດໂຕ ເຮັດວຽກເມື່ອຍເນາະ. ອັນນີ້ມາໃສ່ເຫຼົ້າແລ້ວກິນ ແຕ່ເທື່ອນີ້ເຮົາບໍ່ເອົາເນາະ ເພາະວ່າຈຸດປະສົງເຮົາບໍ່ແມ່ນມາເອົາໂຕນີ້ ເຮົາໄປເບິ່ງມັນທີ່ເຮົາອ້ອຍໄວ້. ເອົາໂຕນີ້ເດີ ມາຮອດແລ້ວເນາະ ບ່ອນທີ່ເຮົາອ້ອຍມັນໄວ້ທິດກ່ອນພຸ້ນເນາະ. ດຽວຊິມີບໍ່? ໂອ້ ກິນສຸດຍອດເດີພີ່ນ້ອງ ນີ້ເດີ ຕົກແລ້ວ ເອົາໄວ້ຢູ່ເທິງນີ້ເນາະ ແຕ່ມັນຕົກມາ. ເນາະ ກໍກິນຢູ່. ນີ້ມັນທີ່ເຮົາອ້ອຍໄວ້. ກິນທຳມະດາຢູ່ເນາະ ແຕ່ມັນຕົກແລ້ວ ຄິດວ່າຈັກສອງໂຕປະມານນັ້ນ. ໂອ້ ເກົ່າແລ້ວ. ເກົ່າແລ້ວເນາະ ຄິດວ່າໜູນ້ອຍເນາະ ຄິດວ່າເປັນໂຕໜູນ້ອຍແຫຼະ. ກະຮອກກໍມີຢູ່ ຄິດວ່າໜຶ່ງໂຕສອງໂຕເທົ່ານັ້ນ ສ່ວນຫຼາຍຄິດວ່າຊິເປັນໜູນ້ອຍ. ຊິໄດ້ຍິງຫຼືບໍ່ໄດ້ຍິງເດີ ບໍ່ຮູ້. ເອົາໄວ້ຢູ່ເທິງນີ້ເນາະ ມັນຕົກມາ ມັນກັດເຊືອກຂາດແລ້ວມັນກໍຕົກມາເນາະ ມັນກໍຕົກສູ່ພື້ນລະ ບໍ່ຮູ້ວ່າຊິມີກິນບໍ່. ບໍ່ຮູ້ວ່າຊິໄດ້ຍິງບໍ່ ບໍ່ໄດ້ຍິງເນາະ ເພາະວ່າມັນກໍບໍ່ຄ່ອຍກິນ ແລະໜຶ່ງມາມັນຕົກແລ້ວ ຄິດວ່າກະຮອກກໍຈະຊອກບໍ່ເຫັນເນາະ. ບາງທີເຮົາກໍບໍ່ໄດ້ຍິງເດີພີ່ນ້ອງ ບໍ່ໄດ້ຍິງໃຫ້ພີ່ນ້ອງເບິ່ງເລີຍເນາະ ເສຍດາຍ ເສຍດາຍພີ່ນ້ອງ. ເມື່ອຍ ຖ້າເຈາະຍິງນີ້ຄິດວ່າຊິໄດ້ ຈັ່ງກໍເຫັນຢູ່ ຖ້າເຈາະຍິງ ແຕ່ເຮົາບໍ່ມີກຳລັງໃຈ ເພາະວ່າມັນຕົກແລ້ວ ມັນກໍກິນເກົ່າໆແລ້ວ ບໍ່ຮູ້ມັນຊິມີບໍ່ນະ. ເຮົາຊິຖ້າເບິ່ງວ່າຕອນຄ່ຳນີ້ເຮົາຊິມາເຈາະຍິງບໍ່ ຫຼືວ່າບໍ່ເຈາະຍິງເນາະ ເປັນຈັ່ງໃດເນາະ ຕິດຕາມເບິ່ງເນາະ. ຫົວຄ່ຳນີ້ເນາະ ໃກ້ຊິມືດເນາະ ກະຮອກມາໂຕໜຶ່ງເນາະ. ຂ້າພະເຈົ້າຍິງຢູ່ແຖວນີ້ເນີ ຕົກໄປລຸ່ມພຸ້ນລະເນາະ. ດຽວຊິພາພີ່ນ້ອງໄປຊອກວ່າຊິເຫັນບໍ່ ເພາະວ່າຢູ່ໃນພື້ນດິນມັນມືດແລ້ວ ແຕ່ຢູ່ທ້ອງຟ້າກໍຍັງເຫັນໜ້ອຍໜຶ່ງເນາະ. ນີ້ ກໍຍັງເຫັນຟ້າໃສໆໜ້ອຍໜຶ່ງເນາະ ແຕ່ກໍມືດລະພີ່ນ້ອງ. ດຽວຊິພາໄປ ເກັບຊິໄດ້ບໍ່ເນາະ? ມືດແລ້ວເນາະ ພີ່ນ້ອງ ບໍ່ເຫັນແລ້ວ ຕ້ອງໄດ້ໃຊ້ໄຟ. ໂອ້ ມັນຕົກຢູ່ແຖວໃດວະ? ຊິສ່ອງເຫັນບໍ່ເນາະ? ໂອ້ ມັນເປັນແນວນີ້ ມັນຕົກໄປໃນນີ້ຕິ. ບໍ່ແມ່ນມັນຕົກລົງທາງຖ້ຳນີ້ລະຫວາ? ໂອ້ ມີ ພີ່ນ້ອງເດີ ຊອກເບິ່ງກັນເດີ. ມັນຕົກແຖວໃດແລ້ວ? ມັນຕົກໄປໃສແລ້ວເນາະ? ນີ້ເນາະ ນີ້ນະພີ່ນ້ອງເດີ ກະຮອກ ນີ້ຕອນຫົວຄ່ຳນີ້ເນາະ ນີ້ ໂຕຍັງອ່ອນຢູ່ເນາະ ຄ່ຳແລ້ວມັນມາເນາະ ຍິງ ໂຕໃຫຍ່ເຕີບພີ່ນ້ອງ ນີ້ ໂອ້ຍ ພໍໄດ້ກັບເຂົ້ານະພີ່ນ້ອງ. ເນາະ ກະຮອກເນາະ ມັນມາໝໍ້ພຸ້ນເນາະ. ນີ້ໂຕເບິ່ງງາມພີ່ນ້ອງ ໄດ້ໂຕດຽວເດີ ຄືນນີ້ ກໍພໍໄດ້ກັບເຂົ້າກັບລູກເມຍເນາະ ໄດ້ກັບເຂົ້າຢູ່ພີ່ນ້ອງ ເນາະ. ຍິງຫົວຕອນຄ່ຳເນາະ ເຈາະຍິງຕອນຄ່ຳນີ້ເນາະ. ກະຮອກເນາະ ພໍໄດ້ກັບເຂົ້າຢູ່ເນາະ. ໂອ້ ຖ້າມັນຕົກໄປຮູຫີນນີ້ກໍໝົດແລ້ວພີ່ນ້ອງ. ຫາເຊົ້າກິນຄ່ຳແລ້ວແນວນີ້ເດີ ຕອນເຊົ້າກໍໄປຫາ ຕອນຄ່ຳກໍໄປຫາເນາະ. ບໍ່ມີວຽກບໍ່ມີການເຮັດລະ ຫາກິນຕາມປ່າຕາມດົງ ແລ້ວກໍປະມານນີ້ເນາະພີ່ນ້ອງ. ມາຮອດແລ້ວເນາະ ຖ້າບໍ່ຢູ່ໃນປ່າມັນກໍມືດປະມານນີ້ນະພີ່ນ້ອງ ແຕ່ຖ້າເຮົາຢູ່ໃນປ່າ ຄ່ຳແລ້ວພີ່ນ້ອງ ມອງເບິ່ງບໍ່ເຫັນລະ ເພາະວ່າໃນປ່າມັນຈະມືດ ມືດໝົດລະ. ອອກມາທ້ອງຟ້າກໍຍັງປະມານນີ້ເນາະ ກໍປະມານຍັງເຫັນຢູ່ເນາະ ບໍ່ໄດ້ໄຕ້ໄຟເນາະ ແຕ່ຢູ່ໃນປ່າເຮົາໄດ້ ຕ້ອງໄດ້ໄຕ້ໄຟແລ້ວ ໄຕ້ໄຟໃສ່ແລ້ວເດີພີ່ນ້ອງ. ກະຮອກເນາະ ເຫັນບໍ່? ຄ່ຳໜ້ອຍໜຶ່ງແລ້ວເນາະ ບໍ່ເຫັນເນາະ. ນາ ເດ້ ເຫັນບໍ່ ເຫັນບໍ່? ພໍໄດ້ກັບເຂົ້າພີ່ນ້ອງ. ໃນຄລິບນີ້ກໍມີແຕ່ເທົ່ານີ້ເນາະພີ່ນ້ອງເນາະ ໄປຍິງກະຮອກເນາະ. ເອົາ ຈັ່ງໃດກໍຂໍຂອບໃຈນຳເນາະ ທີ່ເບິ່ງເປັນກັນເນາະ ຕິດຕາມເນາະ. ເອົາ ມີພຽງເທົ່ານີ້ເນາະພີ່ນ້ອງ ຂໍລາໄປກ່ອນນະ ຂໍຂອບໃຈ.